ເຫັນວ່ານີ້ ຊວນເຂົາໄປກ່ຽວຫຍ້າ ບໍ່ຢາກກ່ຽວ ບໍ່ກ່ຽວ ກ່ຽວແມ່ວ່າ ກູລຶກກ້ອນດິນຈະຫ່ວງເລີຍວ່າ. ຮູ້ແລ້ວ. ລົງແມ່ກໍມັນຊິລົງມາ ຕີນດຳລົງລອງເລີຍນີ້ວ່າ ກ່ຽວຫຍ້ານຳເຂົາ ຫຍ້ານຳເຂົານະ. ກ່ອນນີ້ໃຫ້ຜົວຊະກ່ອນ ຜົວບໍ່ຢາກກ່ຽວເນາະ ໜິ່ງແຕ່ມໍເຕີ ໜິ່ງໃຫ້ແມ່ນຳເຕີ ບໍ່ມີຄອບຄົວວ່າ. ຄັນບໍ່ໃຫ້ຢູ່ກໍເມືອ ເພິ່ນວ່າ ຄັນບໍ່ໃຫ້ຢູ່ກໍຊິເມືອບ້ານ ເພິ່ນວ່າ ເມືອກໍເມືອແລ້ວ ບັກຄະແນນກຸ້ມແຮມບຸກກັນວ່າ. ເອີຍ ຊິເມືອບ້ານ. ເພິ່ນຢາກເມືອບ້ານແຫຼະ ຢາກເມືອບ້ານ ບໍ່ມີເງິນຈັກກີບ ຂໍເງິນນຳນ້ອງ ນ້ອງເບົາເອີຍ ຄັນບໍ່ມີເງິນກໍຝາກໃຫ້ແມ່ຜູ້ຊື້ກິນພຸ້ນແຫຼະ. ລົດໄປພາລົດມານ້ອງວ່າ. ນາງແອມນະຕິ? ເມືອນີ້ວ່າ ເຫັນແມ່ ເມືອບ້ານເຂົາ ຄືວ່າຢາກເມືອອີກວ່າ ລຸງຄຳກໍບໍ່ໃຫ້ເມືອ ລຸງຄຳວ່າບໍ່ໃຫ້ມັນດອກເງິນນະວ່າ ແອມເອີຍວ່າ ຖ້າມີເງິນກໍແມ່ນໃຫ້ແມ່ກູຊື້ເຂົ້າກິນແດ່ວ່າ. ສະເພາະເຫັນອັນແມ່ວຽງ ເຂົາບອກເຮັດວຽກກັນເກັ່ງແທ້ເນາະ ຈັ່ງພໍຂ້ອຍເຮັດ ພາເຮັດຈົນບໍ່ເຮັດເນາະວ່າ ຂອງບໍ່ຢາກເຮັດວ່າ ເບິ່ງໄດ້ເມຍສອງເມຍແລ້ວຍັງບໍ່ຮູ້ຈັກຫຍັງວ່າ. ຜົວບໍ່ຢາກເມືອບັດນີ້ນະ ເຖິງຜົວເຖິງເມຍບໍ່? ຄັນວ່າແມ່ເຖົ້າບໍ່ໃຫ້ຢູ່ກໍຊິເມືອ ເພິ່ນວ່າ ຄັນເມືອກໍເມືອ ຄັນແນມກຸ້ມບຸມກັນວ່າ. ໃຜວ່າຊິ ຖາມວ່າເມືອຫຍັງວ່າ ເມືອມີວຽກ ວຽກກໍເມືອຫາດິນແດ່ ວຽກກໍວ່າ ດຶກກ້ອນຫີນໃສ່ຫົວຕິ. ເອົາເລີຍ ຈັ່ງໃດມະນາວ? ບໍ່ແມ່ນມະນາວ ເຈົ້າໄປຫາເຫັດ. ສະບາຍດີ. ອໍ ນີ້ໄງ ເຈົ້າໄປຫາເຫັດຈ້າ. ໄປຫາເຫັດບໍ່? ເຫັນເພິ່ນໄປຫາຂ້ອຍຢູ່ເຮືອນວານນີ້ ເພິ່ນມີຫຍັງ? ເພິ່ນໄປຫາຂ້ອຍ ເພິ່ນໄປຫາຂ້ອຍຢູ່ເຮືອນວານນີ້ໄດ໋. ຈັ່ງໃດບໍ່ເຫັນ ຄືບໍ່ເຫັນໄປ? ເຫັນເມຍຂ້ອຍບອກວ່າ ມະນາວມາຖາມຫາເຈົ້າ ແຕ່ວ່າວານນີ້ວ່າຢູ່ເຮືອນວ່າ. ໄປຕອນໃດຫາບໍ່ຈັກ. ຈັກມັນມາ. ໂອເຄ ໂອເຄຊະ. ກໍຕາມເພງມັນນະ. ຕາມພາສາມັນເນາະ. ພາສາມັນ ແຕ່ມັນໂທໃສ່ແມ່ວຽງ ໂທຫ້າມລາວຮ້າຍຫົວມັນຢູ່ ບອກແມ່ມັນຊິຟັງ. ຄັນບອກໃຫ້ເຮັດວຽກ ພັດບໍ່ເຮັດ. ບໍ່ເຮັດ ວານນີ້ຊວນເຂົາໄປກ່ຽວຫຍ້າ ບໍ່ຢາກກ່ຽວ ບໍ່ກ່ຽວ ກ່ຽວແມ່ວ່າ ກູລຶກກ້ອນດິນຈະຫ່ວງເລີຍວ່າ. ຮູ້ແລ້ວ ເອົາແລ້ວ ຕາມເພງມັນ. ຕີກັນບໍ່ນະ? ຮ້າຍຫົວມັນນະ. ກ່ອນນີ້ຮ້າຍຜົວຊະກ່ອນ ຜົວບໍ່ຢາກກ່ຽວເນາະ ໜິ່ງແຕ່ມໍເຕີ ໜິ່ງໃຫ້ແມ່ນຳເຕີ ບໍ່ມີຄອບຄົວວ່າ. ຄັນບໍ່ໃຫ້ຢູ່ກໍເມືອ ເພິ່ນວ່າ ຄັນບໍ່ໃຫ້ຢູ່ກໍຊິເມືອບ້ານ ເພິ່ນວ່າ ເມືອກໍເມືອແລ້ວ ບັກຄະແນນກຸ້ມແຮມບຸກກັນວ່າ. ເອີຍ ຊິເມືອບ້ານ. ເພິ່ນຢາກເມືອບ້ານແຫຼະ ຢາກເມືອບ້ານ ບໍ່ມີເງິນຈັກກີບ ຂໍເງິນນຳນ້ອງ ນ້ອງເບົາເອີຍ ຄັນບໍ່ມີເງິນກໍຝາກໃຫ້ແມ່ຜູ້ຊື້ກິນພຸ້ນແຫຼະ. ລົດໄປພາລົດມານ້ອງວ່າ. ນາງແອມນະຕິ? ເມືອນີ້ວ່າ. ເຫັນແມ່ ເມືອບ້ານເຂົາ ຄືວ່າຢາກເມືອອີກວ່າ ລຸງຄຳກໍບໍ່ໃຫ້ເມືອ ລຸງຄຳວ່າບໍ່ໃຫ້ມັນດອກເງິນນະວ່າ ແອມເອີຍວ່າ ຖ້າມີເງິນກໍແມ່ນໃຫ້ແມ່ກູຊື້ເຂົ້າກິນແດ່ວ່າ. ສະເພາະເຫັນອັນແມ່ວຽງ ເຂົາບອກເຮັດວຽກກັນເກັ່ງແທ້ເນາະ ຈັ່ງພໍຂ້ອຍເຮັດ ພາເຮັດຈົນບໍ່ເຮັດເນາະວ່າ ຂອງບໍ່ຢາກເຮັດວ່າ ເບິ່ງໄດ້ເມຍສອງເມຍແລ້ວຍັງບໍ່ຮູ້ຈັກຫຍັງວ່າ. ຜົວບໍ່ຢາກເມືອບັດນີ້ນະ ເຖິງຜົວເຖິງເມຍບໍ່? ຄັນວ່າແມ່ເຖົ້າບໍ່ໃຫ້ຢູ່ກໍຊິເມືອ ເພິ່ນວ່າ ຄັນເມືອກໍເມືອ ຄັນແນມກຸ້ມບຸມກັນວ່າ. ໃຜວ່າຊິ ຖາມວ່າເມືອຫຍັງວ່າ ເມືອມີວຽກ ວຽກກໍເມືອຫາດິນແດ່ ວຽກກໍວ່າ. ດຶກກ້ອນຫີນໃສ່ຫົວຕິ? ລົງແມ່ກໍມັນຊິລົງມາ ຕີນດຳລົງລອງເລີຍນີ້ວ່າ ກ່ຽວຫຍ້ານຳເຂົາ ຫຍ້ານຳເຂົານະ. ຂາດເກີນ ໂທຫາຜູ້ນັ້ນ ໂທຫາຜູ້ນີ້ ແມ່ວຽງວ່າໂທມື້ໜຶ່ງຫ້າຫົກສາຍແລ້ວວ່າ ໂພດແລ້ວນີ້ວ່າ ພາໄປປົວເດີແມ່ມະນາວເອີຍ ລາວວ່າ ປົວຫຍັງປະສາດມັນວ່າ ຢ່າມັນນັ້ນໄປຕາມເພງມັນວ່າ. ນອນຢູ່ກໍໂທກວນວ່າແມ່ວຽງ ແລ້ວກໍຄືເຫັນຄລິບໂທໄປຫາຕູ້ຊິດອີກເນາະ ຕູ້ຊິດເວົ້າລາວວ່າ ໄປຫາຂ້ອຍມື້ວານນີ້ ຂ້ອຍຈັ່ງໂທວ່າ ຢ້ານວ່າມີວຽກອີ່ຫຍັງ ໄປຫາຂ້ອຍຢູ່ເຮືອນ ຂ້ອຍພັດບໍ່ໄດ້ຢູ່ເຮືອນ ຂ້ອຍມາວຽກຄູ່ມື້ນີ້. ມື້ນັ້ນຂ້ອຍເບິ່ງຄລິບ ໂທຫາຕູ້ຊິດ ໃຫ້ຜູ້ໃຫຍ່ຊ່ອຍໄປຫາໝໍລາວວ່າ ຕູ້ຊິດວ່າເພິ່ນຢ່າແລ້ວລາວວ່າ ຄືວ່າໄດ້ພາສາມັນໄດ້ເນາະແມ່ເຈົ້າ. ບອກມັນ ບອກມັນຊິຟັງວ່າ ບອກມັນ ບອກວ່າໃຫ້ບລັອກຊະ ບອກຜົວ ບລັອກຖິ້ມຊະ ເປັນຕູ້ຊິດນະວ່າ. ບອກມັນໃຫ້ມັນດຸມັນນັ້ນແຫຼະ ຢາກໃຫ້ຜູ້ໃຫຍ່ຊ່ອຍກະ ປ່ຽນແປງຕົວເອງຫັ້ນກ່ອນ ປ່ຽນແປງແລ້ວຄອບຄົວ. ໂຕຂີ້ຂ້ານເນາະ ເພິ່ນໄປສວນກາເຟ ກໍມີແຕ່ວ່າໄອເລືອດອອກ ວ່າຄັນເລືອດອອກມຶງຕາຍ ແຕ່ຢູ່ພຸ້ນມຶງບໍ່ມາຮອດພີ້ດອກ. ແມ່ວຽງວ່າບໍ່ເຮັດໄດ້ ກິນໄຂ່ຕົ້ມຕອນເຊົ້າມື້ໜຶ່ງຫົກໜ່ວຍດອກ ຕອນເຊົ້າ. ເອົາໂຢ ປາດໂທ້. ມັນອອກກຳລັງກາຍດອກ ແມ່ວຽງອອກກຳລັງກາຍ ກິນແຕ່ນອນດອກວ່າ ຄິດເບິ່ງນະແມ່ເຕົ້າລະວ່າ ຍ່ຽວເລີຍໃຫ້ຜົວໄປຖອກຖິ້ມນະ ຄວາມມັນຂາດ ຍ່ຽວໃສ່ກະໂຖເນາະ ຕື່ນເຊົ້າມາເຂົາໃຫ້ໄປຖອກກົກກາເຟລະວ່າ ມັນບັດໃຫ້ຜົວລາວໄປຖອກແຕ່ລະມື້ລະວ່າ ຄວາມຂາດມັນມາແລ້ວ ບັດໂທຢາກໄປອີກ ລາວບໍ່ເອົາເພິ່ນ ບັດຢາກເອົາແຕ່ຜົວ ບັດໄປເກັບບັດນີ້. ຢ້ານວ່າມີເລື່ອງຄໍຂາດບາດຕາຍ ມີຫຍັງບໍ່ ມີວຽກຫຍັງຮ້າຍແຮງບໍ່ ວ່າໄປຖາມຫາຢູ່ເຮືອນວານນີ້. ເຮົາບອກມັນຊິພັງແລ້ວ ມື້ນັ້ນຈັບຖຽນວ່າໄປຫາ ວ່າໄປຍ້າຍງົວ ດຶກຈະໄປໂທ ລັກໂທຢູ່ພຸ້ນ ໂທຢູ່ຄຸກຈິກໜຶ່ງ. ໃຫ້ເຮັດວຽກເຮັດງານຫັ້ນກ່ອນ ປ່ຽນແປງຕົວເອງຫັ້ນກ່ອນ ຈັ່ງໃຫ້ຜູ້ໃຫຍ່ຊ່ອຍ. ເຮົາບໍ່ດຸບໍ່ໝັ່ນ ຂີ້ຄ້ານກະຜູ້ໃຫຍ່ບໍ່ຊ່ອຍໃດ. ເຮົາຕ້ອງດຸຕ້ອງໝັ່ນກ່ອນ. ເຮັດຫຍັງກະເຮັດເປັນງານໄດ້ແລ້ວ. ຊິອຶດຫຍັງ ວຽກຢູ່ໄຮ່ຢູ່ນານະ ຫາປູກຜັກປູກຫຍັງ ປູກຜັກຂາຍ ຂຸດຈິລໍ ຂຸດຈິລໍຂາຍ ຫາໜໍ່ໄມ້ຂາຍວ່າ. ເອີ ຈິລໍຄືເຫັນເຂົາຂຸດຂາຍຫຼາຍຢູ່ ຈິລໍກະໄດ້. ບໍ່ໄດ້ຂຸດຂາຍບໍ່? ບໍ່ໄດ້ໄປຫາຈິລໍຂາຍບໍ່? ຂຸດຈິລໍກັບຜົວ ອະໄລກະກູ ໃດກະກູວ່າ ພຸ້ນນ້ອງຝາກມາກໍໄປຈັກກັນໃດຊື້ປຸຍ ຈັກກັນໃດຈ້າງຄົນດຳນາຫວ່ານເຂົ້າ ວ່າຫາວ່າ ວັນນີ້ບັດມັນຝາກມາ ມື້ນັ້ນກໍຊື້ປຸຍວ່າ ເງິນ 2000 ວ່າ ໄປຈັກຊື້ກາເຟໃຫ້ຜົວສູບ ໄປຈັກຊື້ຢາສູບວ່າ ຫາແລ້ວວ່າ ຫາໜໍ່ໄມ້ໜໍ່ມັນຂາຍ ແລ້ວແຕ່ 20 30 ຊື້ກາເຟກໍກິນມື້ໜຶ່ງສີ່ຊອງຫ້າຊອງວ່າ ກິນໃຫ້ເປັນວ່າຄົນລວຍວ່າ ຮ້າຍເພິ່ນ ແລ້ວວ່າແມ່ເຖົ້າບໍ່ດີວ່າ ຕົບສົ່ງກໍແມ່ນກູວ່າ ຕົບສົ່ງຕົບເສື້ອໃຫ້ຜົວມຶງວ່າ ມຶງໄປຢູ່ນຳຄົນອື່ນເຊີນ ເຂົາຊິຕົບໃຫ້ຫົວຊູວ່າ ກູບອກໃຫ້ເຮັດວຽກວ່າກູຮ້າຍວ່າ ຢາກເມືອບ້ານ ເມືອກໍເມືອໄດ້ເດີລຸງຄຳ ຄົງບອກໃຫ້ດີບໍ່ເອົາລະວ່າ. ເຂົາເຂົ້າປ່າບໍ່ດຽວນີ້ນະ? ຖ່າຍ ຂໍຖ່າຍໃຫ້ຜູ້ນັ້ນຖ່າຍ ຜູ້ນີ້ຖ່າຍ ລຸງຄຳ ຄັນກູມາພີ້ມານາກູພີ້ ກູເບິ່ງກູຍັງອາຍນະລະວ່າ ອາຍຕ່າງຫຼານລະວ່າ ມັນບໍ່ເປັນໃຈລະວ່າ ເຂົາບອກເຮັດວຽກ ແຕ່ວ່າບໍ່ເຮັດ ແຕ່ວ່າ ເຮັດວຽກແຫຼະກ່ອນ ເຮັດວຽກໃຫ້ດຸໃຫ້ໝັ່ນກ່ອນ. ເຮົາບໍ່ດຸບໍ່ໝັ່ນ ກັບຜູ້ໃຫຍ່ກໍບໍ່ຢາກຊ່ອຍແລ້ວເນາະ ດິນດອນຕອນຫຍ້າເຮົາກໍມີ ເຮົາກໍເຮັດຮົ້ວເຮັດສວນນັ້ນແຫຼະໃຫ້ເພິ່ນເຫັນ. ຊິໄປຖ່າຍ ໃຫ້ເຂົາຖ່າຍໄດ້ເງິນບາງ 400,000 500,000 ພໍໄດ້ຊື້ໃສ່ປາກນະ ແຕ່ວ່າເຮັດຄົວມືຕີນມີລະລຸງຄຳ ຖ່າຍໄປຂໍນຳຜູ້ນັ້ນຂໍນຳຜູ້ນີ້ ກູອາຍຕາຍລະ ມານາກູພີ້ນາລະວ່າ ກູຊິບອກເບິ່ງລະວ່າ ຜົວຊວນໄປບໍ່ໄປມື້ນັ້ນ ຜົວໄປບໍ່ ຈັກຢູ່ລຸງຂີ້ຮ້າຍບໍ່ໄປ. ຊິຖ່າຍແນວໃດ ຖ່າຍບັດມີແຕ່ນັ່ງເວົ້າກັນ FC ເຂົາບັດຢາກເຫັນເຮັດວຽກແລ້ວເວົ້າ. ຄືວ່າຫັ້ນນະ ບາງບໍ່ກ້າສາບນາວ່າ ບາງຄຳວ່າລົກໂລວ່ານາວ່າ ຊິຈ້າງວ່າມັດໜຶ່ງ 3000 ລົກຄັນແດ່ກໍຢ່າ ຢາກກິນເຂົ້າຫຍັງນະ ບໍ່ມັນຊົ່ວ. ໂອເຄ ໂອເຄເດີຊະເດີ. ມີແຮງ. ເອົາ ຢູ່ດີມີແຮງເດ້ພີ່ນ້ອງເອີຍເນາະ. ໂອ້ຍ ພີ່ນ້ອງເອີຍ ກ່ອນອື່ນເບິດກະທັກທາຍສະບາຍດີ. ສຽງເວົ້າລາວກະນັ້ນຢູ່ໃດ໋ພີ່ນ້ອງເອີຍເນາະ. ຄືວ່າອ່ອນວ່າໂຍບຢູ່ໃດ໋ເນາະ ຕູ້ວຽງເອີຍ. ເຈົ້າລີ້ຫຍັງອັນນີ້? ແນວ ກໍເບິ່ງໂທລະສັບ ແນວຫຍັງນະ. ສະບາຍດີ FC ແດ່. ສະບາຍດີ. ເອົ້າ ເຈົ້າຖ່າຍຄລິບບໍ່? ເຈົ້າຄຸຍໂທລະສັບ? ເພາະວ່າເຫັນເບີເພິ່ນຄ້າງ ພີ່ນ້ອງເອີຍ. ເບີມະນາວ ອັນ ລາຍມະນາວ ຊິແມ່ນໂທຫາຂ້ອຍເມື່ອວານນີ້ ແລ້ວກໍໄປຫາຂ້ອຍຢູ່ເຮືອນແດ່. ອໍ ຢ້ານວ່າມີອີ່ຫຍັງອີກເນາະ ທີ່ໃດພີ່ນ້ອງເອີຍ. ຂ້ອຍກໍບໍ່ໄດ້ວ່າຄຽດຮ້າຍຊັງຄຽດແຄ້ນດອກເນາະ ບ່າວວຽງເນາະ ໂດຍສ່ວນໂຕຫັ້ນນະ. ສຳລັບຂ້ອຍເດ້ ເວທະນາ ພີ່ນ້ອງເອີຍ ເວທະນາ ດູຕົນ ສົງສານ ເວທະນາ ແບບວ່າ ອັນ ບໍ່ຈັກຄວາມຊິເວົ້າ ເຫັນຍ່າງຢູ່ທາງກະ ເອີຍ ຫາກແຕ່ວ່າບັດຍາມອັນ ຍາມເຮົາຊ່ອຍແນະນຳໂຕມັນທີ່ດີໆນີ້ ເປັນຫຍັງເພິ່ນບໍ່ເອົາຫັ້ນນະເນາະ ເພິ່ນບໍ່ຄວ້າໂອກາດໄວ້ຫັ້ນນະ. ເຮົາກໍບໍ່ຈັກຄວາມຊ່ອຍ ຈັກຊິຊ່ອຍແນວໃດພີ່ນ້ອງເອີຍ. ໄປຫາເມຍຂ້ອຍມື້ວານນີ້ກໍໄດ້ ບ່າວວຽງ. ໂດຍ. ພີ່ນ້ອງເອີຍເນາະ ໄປຫາແມ່ສ່ຽວເຈົ້າຫັ້ນແຫຼະ ໄປຖາມຫາຂ້ອຍ. ຫ້ວຍ ຈັ່ງໃດເມຍຂ້ອຍເຂົ້າໃຈຜິດວ່າມັກຂ້ອຍ. ໃຜຄືມາຖາມຫາແຕ່ຜົວຂ້ອຍແທ້ ວ່າພໍແຮງໄດ໋ເນາະເຮີ້ຍ. ກໍລາວຊິເຂົ້າໃຈຢູ່ດອກເມຍຂ້ອຍກັບພີ່ນ້ອງເອີຍເນາະ. ແຕ່ເມຍຂ້ອຍລາວກໍບໍ່ໄດ້ວ່າ ບໍ່ໄດ້ຮ້າຍ ບໍ່ໄດ້ຫຍັງດອກ ບໍ່ໄດ້ວ່າອີ່ຫຍັງ. ລາວວ່າ ອ້າຍຊິດບໍ່ຢູ່ວ່າ ອ້າຍຊິດບໍ່ຢູ່ ລາວໄປວຽກເນາະ. ຄືມື້ວານນີ້ກໍໄປຫາຄຳຫຼ້າ ພີ່ນ້ອງເອີຍ. ກະເຫັນແມ່ວຽງກະສົ່ງມາເດ້ພີ່ນ້ອງເນາະ ສົ່ງມາກະຕາມແມ່ລາວເວົ້າຫັ້ນແຫຼະພີ່ນ້ອງ. ຕາມແມ່ລາວເວົ້າ ຂ້ອຍກະບໍ່ຈັກອັນຄວາມວ່າພີ່ນ້ອງເອີຍເນາະ ບໍ່ຈັກຄວາມເວົ້າຄວາມວ່າ ກະບໍ່ໄດ້ຮ້າຍ ບໍ່ໄດ້ຄຽດ ບໍ່ໄດ້ຊັງອີ່ຫຍັງເດີພີ່ນ້ອງ. ພຽງແຕ່ວ່າ ຄືພໍ່ຮັກຂ້ອຍເວົ້າຫັ້ນແຫຼະ ລອງໃຫ້ເພິ່ນດູແລໂຕເອງເນາະ ດູແລໂຕເອງ ດູແລຄອບຄົວເພິ່ນເອງ ໃຫ້ການວາງແຜນ ໃຫ້ການສູ້ຊົນ ການທຳມາຫາກິນດ້ວຍໂຕຂອງເພິ່ນເອງ ເພິ່ນຈັ່ງຊິຮູ້ ເພິ່ນຈັ່ງຊິຮູ້ຄຸນຄ່າຂອງຜູ້ໃຫຍ່ ຄຸນຄ່າຂອງເງິນແຕ່ລະບາດແຕ່ລະກີບທີ່ຜູ້ໃຫຍ່ຊ່ອຍ ຈັ່ງຮູ້ຄຸນຄ່າວ່າທີ່ຜ່ານມານະ ເຮົາຊ່ອຍນະ ເມື່ອຍເດ້ພີ່ນ້ອງ ມັນເມື່ອຍ ມັນເມື່ອຍເດ້. ບໍ່ແມ່ນວ່າຂ້ອຍ ແລະກະຄອບຄົວຂ້ອຍນີ້ຖ່າຍແຫຼະ ຂ້ອຍຖ່າຍນີ້ແມ່ນຂ້ອຍມີແຕ່ໄດ້ຢ່າງດຽວເດ້ພີ່ນ້ອງ ບໍ່ແມ່ນເດ້. ເມື່ອຍພີ່ນ້ອງເອີຍ ເມື່ອຍ ຄືຕອນທີ່ ຊ່ວງທີ່ວ່າ ຂ້ອຍວ່າຜີຫຼອກ ຜີຫຼອກອັນເດພີ່ນ້ອງເນາະ ຈົນເປັນໄຂ້ພໍດີເກືອບ 2 ອາທິດໄດ໋ພີ່ນ້ອງ ເກືອບ 2 ອາທິດ ກໍຍັງຝືນໄປເພື່ອຢາກໃຫ້ຕໍ່ເນື່ອງ ເພື່ອຢາກໃຫ້ເພິ່ນນະໄດ້ຮັບການຊ່ວຍເຫຼືອນະພີ່ນ້ອງເນາະ. ຂ້ອຍກໍຍັງສູ້ ຖືວ່າເມື່ອຍຫຼາຍ ເມື່ອຍຫຼາຍ. ແຕ່ມາບັດນີ້ນີ້ ໂອ້ຍ ເຫັນໂທ ມື້ວານນີ້ກໍໂທຫາ ມື້ວານນີ້ກໍໄປຫາເມຍ ເມຍຂ້ອຍກະບໍ່ຈັກຄວາມເວົ້າໃດພີ່ນ້ອງເອີຍເນາະ. ແຕ່ກີ້ນີ້ ເມຍຂ້ອຍນີ້ໄປນີ້ ຫາເຂົ້າຫານ້ຳໃຫ້ໄດ້ກິນເດ້ ອີ່ຕົນເພິ່ນພີ່ນ້ອງເອີຍ ຫາເຂົ້າຫານ້ຳ ເອົາແນວຢູ່ແນວກິນໃຫ້ຕ້ອນ. ແຕ່ວ່າມັນ ຄືວ່າແຫຼະພີ່ນ້ອງເອີຍເນາະ ມັນຜິດພາດຫຼາຍອັນຫຼາຍຢ່າງ ກໍເລີຍ ຈັ່ງໄດ້ຍຸຕິພີ່ນ້ອງເອີຍເນາະ. ກໍງົງນຳການເຮັດວຽກຫັ້ນນະພີ່ນ້ອງ ຄຳວ່າບໍ່ໄປເຮັດວຽກຢູ່ບ່ອນອື່ນ ກະຢູ່ໄຮ່ຢູ່ນາກະໄດ້ພີ່ນ້ອງເອີຍເນາະ ມັນກະບໍ່ອຶດແຕ່ແນວຊິເຮັດເນາະ. ຄັນເພິ່ນໂທມາ ຂ້ອຍກະຊິບອກແນະນຳເພິ່ນຈັ່ງຊີ້ເນາະ ບໍ່ໄດ້ວ່າຮ້າຍວ່າຄຽດພີ່ນ້ອງ ມີແຕ່ຢາກແນະນຳເພິ່ນວ່າ ໃຫ້ຕັ້ງມົກຕັ້ງໃຈເນາະ ຄືໃນຊ່ວງເວລານີ້ນະ ຜູ້ໃຫຍ່ເພິ່ນ ຖືວ່າຜູ້ໃຫຍ່ແລ້ວກະ FC ເນາະ ເສຍໃຈ ເສຍຄວາມຮູ້ສຶກກັບການກະທຳຂອງມະນາວເນາະ. ແລ້ວກະຫຼາຍອັນຫຼາຍຢ່າງຫັ້ນແຫຼະ ຕຸສິດກະຊິບໍ່ຂໍເວົ້າໃຫ້ເບິດຫຼາຍດອກພີ່ນ້ອງເອີຍເນາະ. ຮູ້ສຶກເສຍໃຈ ຮູ້ສຶກເສຍຄວາມຕັ້ງໃຈຫຼາຍເນາະ ທີ່ມັນບໍ່ເປັນຄືຜູ້ຫຼັກຜູ້ໃຫຍ່ ແລ້ວກະ FC ຕັ້ງມົກຕັ້ງໃຈໄວ້ເນາະ. ກະຄືຊ່ວງເວລານີ້ນີ້ກະທຳໃຈພີ່ນ້ອງ ຖືວ່າຊ່ວຍເຫຼືອຫຍັງບໍ່ໄດ້ເນາະ ຕໍ່ໃຫ້ມະນາວມາຫາ ຫຼືວ່າຈັ່ງໃດກະ ແຕ່ວ່າບໍ່ໄດ້ຖາມວ່າແບບຮ້າຍຄຽດຊັງບໍ່ ເປັນຫຍັງຄືບໍ່ຊ່ອຍຕໍ່ ຄືທຸກຄົນຮູ້ຫັ້ນແຫຼະເນາະ. ກະມີແຕ່ແນະນຳເພິ່ນນັ້ນແຫຼະ ໃຫ້ເພິ່ນຊ່ອຍໂຕເອງພີ່ນ້ອງເອີຍເນາະ ກັບຄອບຄົວລາວຫັ້ນແຫຼະພີ່ນ້ອງ. ກະແນມດຸແນມໝັ່ນຫັ້ນນະພີ່ນ້ອງເນາະ. ຄົນທີ່ທຸກຍາກກວ່າມະນາວນະແຮ່ງຫຼາຍພີ່ນ້ອງເອີຍ ບໍ່ຊີ້ສາເນາະ. ມືຕີນເຮົາກໍມີເນາະ. ຄືຂ້ອຍເວົ້າຫັ້ນແຫຼະ ຂ້ອຍບອກກັບເພິ່ນວ່າ ຊ່ອຍນີ້ ຜູ້ໃຫຍ່ເພິ່ນຢາກຊ່ອຍຄົນທີ່ດຸໝັ່ນທຳມາຫາກິນ ແລະ ສິ່ງທີ່ສຳຄັນອີ່ຫຼີກໍຄືວ່າ ໜຶ່ງນີ້ຕ້ອງສຳຄັນເນາະ ຕ້ອງຮູ້ຈັກບຸນຄຸນຂອງຜູ້ຫຼັກຜູ້ໃຫຍ່ທີ່ເພິ່ນຊ່ວຍເຫຼືອເນາະ ທີ່ເພິ່ນເປັນຜູ້ໃຫ້ ເຮົາຕ້ອງມີໂຕນີ້ສາກ່ອນ ພີ່ນ້ອງເອີຍເນາະ. ແມ່ນຝົນຕົກອີກບໍ່? ຝົນຍິບບໍ່? ແມ່ນເນາະ. ເລີ່ມແລ້ວ ເລີ່ມລົງ ຄຶ້ມແລ້ວເນາະ ເລີ່ມລົງແລ້ວ. ເຮົາຕ້ອງຮູ້ຈັກ ພີ່ນ້ອງເອີຍເນາະ ຕ້ອງຮູ້ຈັກ. ກະນີ້ແຫຼະ ສົມມຸດວ່າ ຄື FC ບາງທ່ານເນາະ ກະຄອມເມັນຫາຕູ້ສິດ ສົ່ງຫາ ອັນ ໃຫ້ຊ່ອຍ ໃຫ້ຊ່ອຍແດ່ ໃຫ້ຊ່ອຍແດ່ ກະຕູ້ສິດຕ້ອງຂໍອະໄພເດີພີ່ນ້ອງ ເພາະວ່າເຮົາຕ້ອງເບິ່ງສຽງສ່ວນຫຼາຍ ແລ້ວກະຕ້ອງເບິ່ງວ່າເປັນຈັ່ງໃດພີ່ນ້ອງ. ບ່ອນເຮັດວຽກເນາະ ຢູ່ໄຮ່ຢູ່ນານັ້ນນະ ມີບໍ່ອຶດ ບໍ່ຈຳເປັນຕ້ອງ ຄືຂ້ອຍເວົ້ານະ ບໍ່ຈຳເປັນຕ້ອງຜົວເມຍຫອບໄປເຮັດຢູ່ຫັ້ນຢູ່ນີ້ກໍໄດ້ພີ່ນ້ອງເນາະ. ເຮັດຮົ້ວເຮັດສວນ ໂຕທີ່ວ່າຂ້ອຍອັນວາງແຜນໃຫ້ ມັນເປັນການກະເສດທີ່ວ່າດີທີ່ສຸດແລ້ວ. ເຮັດຮົ້ວເຮັດສວນ ພີ່ນ້ອງ ປູກຜັກຢູ່ໄຮ່ຢູ່ນາລາວນະ ດິນບໍ່ໄດ້ອຶດ ກວ້າງ ເບື້ອງນາເຮືອເດ້ ບ່າວວຽງເຫັນບໍ່? ເບື້ອງກົກຕານນັ້ນນະ ເຫັນຢູ່ ເນາະ. ເບື້ອງກົກຕານນະ ເຮົາຊາວອອກ ຄັນວ່າເຮົາບໍ່ໄດ້ດຳນາຫວ່ານນາໃສ່ກະ ເຮົາຊາວອອກ ເຮົາເຮັດ ປູກຜັກ. ຄະແນມວ່າດຸໝັ່ນນະ ຂ້ອຍເຄີຍເວົ້າຢູ່ວ່າ ສ່ຳໜ້າທີ່ຂອງຜູ້ໃຫຍ່ກັບສະພານບຸນຄືຂ້ອຍນະ ຂ້ອຍສາມາດທີ່ລົມກັບຜູ້ໃຫຍ່ ໂຕໃດຂາດເຫຼືອນະ ຊ່ອຍໄດ້ພີ່ນ້ອງ ທີ່ຜ່ານມາເນາະ. ຄືສົມມຸດວ່າ ປຸຍບໍ ແມ່ນຫຍັງຕ່າງໆ ທີ່ກ່ຽວກັບຜັກຫຍ້າເນາະ ຄຳວ່າມັນຂາດເຫຼືອ ກະໄດ້ຢູ່ພີ່ນ້ອງເອີຍເນາະ. ເຮີ້ຍ ພີ່ນ້ອງເອີຍ ກະເພາະວ່າ ສົມມຸດວ່າເນາະ ຄືຕຸສິດວາງແຜນໃຫ້ ເລື່ອງການປູກຜັກນີ້ກະ ຕະຫຼາດນັດກະມີພີ່ນ້ອງ ຕະຫຼາດນັດມີ. ບໍ່ເຖິງຂັ້ນເຮັດເບິດມື້ກໍໄດ້ໄດ໋ ປູກຜັກເນາະ ບ່າວວຽງເນາະ. ເຮົາປູກຍາມນີ້ແຮ່ງສຳບາຍເນາະ ປູກຜັກຂາຍເນາະ ປູກຜັກ ຫຼືວ່າລ້ຽງເປັດລ້ຽງໄກ່ພີ່ນ້ອງ ລ້ຽງເປັດລ້ຽງໄກ່ເນາະ ລ້ຽງເປັດລ້ຽງໄກ່ ມັນກະອອກແມ່ແຜ່ລູກກະໄດ້. ໂອ້ ເປັດໄກ່ຫຼາຍພີ່ນ້ອງ ເປັດໄກ່ຫຼາຍ. ແຕ່ກ່ອນເນາະ ເພິ່ນໄປຊື້ເຂົ້າປາຍນຳກະບໍ່ໄດ້ເອົາເງິນ ເອົາໃຫ້ລ້າໆເນາະ ເອົາໃຫ້ລ້າໆ. ຄວາມວ່າເຮົາກະຢາກໃຫ້ເພິ່ນມີຊີວິດທີ່ດີຂຶ້ນນັ້ນແຫຼະ. ອັນນີ້ກະຄືກັນພີ່ນ້ອງ ໃຫ້ລາວ ໃຫ້ເພິ່ນຮູ້ຈັກວ່າ ການເອົາຕົວລອດເປັນຈັ່ງໃດເນາະ ໃຫ້ເພິ່ນເອົາຕົວລອດເອງເນາະ. ເພາະວ່າເຂດໃດກໍຕາມພີ່ນ້ອງ ເຮົາກໍບໍ່ສາມາດທີ່ຊ່ອຍໄປໄດ້ຕະຫຼອດດອກເນາະ. ຕ້ອງມີມື້ທີ່ວ່າເຮົາກໍຕ້ອງໄປທາງໃໝ່ ຄືສາວບົວນີ້ເນາະ ຍົກຕົວຢ່າງ ສາວບົວ ເຮົາກໍຊ່ອຍແລ້ວເຮົາກໍໄປ ໃຜນ້ອງໝາຍ ຄືບ່າວວຽງກັບນ້ອງຈ້ອຍຈັ່ງຊີ້ ນ້ອງຈ້ອຍບໍ ແລະໃຜອີກບ່າວວຽງ? ຮະ? ຫຼາຍເຂດຢູ່. ຫຼາຍບໍ? ແມ່ນ. ຊ່ອຍແລ້ວ ແລ້ວເຮົາກໍໄປເນາະ. ແມ່ນ. ແລະເຮົາຕ້ອງເບິ່ງວ່າຕອນເຮົາຊ່ອຍນັ້ນ ຕອນເຮົາຊ່ອຍນະ ຄົນທີ່ເຮົາຊ່ອຍນີ້ເພິ່ນຕັ້ງມົກຕັ້ງໃຈສ່ຳໃດ ແລະມັນຂຶ້ນກັບຜູ້ທີ່ວ່ານັ້ນພີ່ນ້ອງ ຄືເວົ້າໄດ້ ເວລາເຮົາຖ່າຍນີ້ ເຮົາກໍຢາກໃຫ້ຜູ້ໃຫຍ່ເຫັນນະ ການເຮັດວຽກເຮັດງານເນາະ. ບໍ່ແມ່ນວ່າເຮົາໄປ ໂດຍ ຖ່າຍເດ້ ມີແຕ່ນັ່ງເວົ້າກັນ ນັ່ງລົມກັນ ນັ່ງເວົ້າກັນ ນັ່ງລົມກັນ ມັນກໍບໍ່ຢາກປານໃດພີ່ນ້ອງເອີຍເນາະ. ກະຟັງເບິ່ງພີ່ນ້ອງເອີຍ ຟັງເບິ່ງວ່າເພິ່ນຊິປ່ຽນແປງໄດ້ສ່ຳໃດເນາະ. ແຕ່ວ່າຕອນນີ້ຈ່ອຍແຮງເລີຍພີ່ນ້ອງ ຈ່ອຍແຮງ ເຫັນແລ້ວເພິ່ນຈ່ອຍ ຈ່ອຍລົງເລີຍແຫຼະ ຄົນລະຄົນກັບຕອນທີ່ຕຸສິດຊ່ວຍເຫຼືອພີ່ນ້ອງ. ຕະກີ້ຕຸ້ຍ ຕຸ້ຍສັ່ນກຸຕຸດຢູ່ພີ່ນ້ອງເອີຍເນາະ ຕຸ້ຍອຸລຸຍຢູ່ແຫຼະ ແຕ່ວ່າຕອນນີ້ຈ່ອຍຫຼາຍ ຈ່ອຍ ຈ່ອຍແຮງເນາະ ມະນາວຈ່ອຍແຮງ ເປັນນຳເພິ່ນໄດ້ຜົວບໍ່ ຫຼືວ່າຈັ່ງໃດເນາະ. ກະມີແຕ່ວ່າ ຄືຕູ້ສິດເວົ້າເດີພີ່ນ້ອງເດີ ບໍ່ໄດ້ຮ້າຍ ໄດ້ຄຽດໄດ້ຊັງລາວດອກເນາະ ເປັນກຳລັງໃຈໃຫ້ລາວ ຂໍໃຫ້ລາວເຂົ້າໃຈໃນການໃຊ້ຊີວິດນັ້ນແຫຼະເນາະ ວ່າບໍ່ມີໃຜຊ່ອຍໄດ້ຕະຫຼອດ ຂໍໃຫ້ລາວປ່ຽນແປງຕົວເອງໄດ້ເນາະ. ໃຫ້ລາວທຳມາຫາກິນ ໄຮ່ນາມີ ເຮັດໄຮ່ເຮັດນາ ເຮັດຮົ້ວເຮັດສວນເນາະ ຊ່ອຍກັນສູ້ຊົນເອົາຫັ້ນແຫຼະເນາະ. ບໍ່ຈຳເປັນຕ້ອງໄປຮັບຈ້າງທາງອື່ນດອກ ຄືຕູ້ສິດແນະນຳຕະຫຼອດເລີຍພີ່ນ້ອງ. ຄືຢູ່ບ້ານໂຄກ ເຂົາມີລົດທີ່ວ່າເຂົາມາຮັບສົ່ງໄປທຳງານໂຮງຈັກໂຮງງານກໍມີພີ່ນ້ອງເອີຍເນາະ. ແລ້ວກະ ຫຼືວ່າບໍ່ໄປໂຮງຈັກໂຮງງານກະລ້ຽງເປັດລ້ຽງໄກ່ ຄືເວົ້າໄດ້ພີ່ນ້ອງ ລ້ຽງໝູ ລ້ຽງເປັດລ້ຽງໄກ່ ລ້ຽງໝູ ເຮັດຜັກ ລ້ຽງເປັດລ້ຽງໄກ່ກະ ຂ້ອຍແນະນຳຕັ້ງແຕ່ມື້ແລກທີ່ຜົວລາວມານະ ຂ້ອຍແນະນຳວ່າ ຄອກໄກ່ນະມັນນ້ອຍໂພດແລ້ວ ຄອກໄກ່ນະມັນນ້ອຍ ມັນແຄບ ຢູ່ເທິງຫົວຖຽງນະ ມັນແຄບແລ້ວ ແລະ ເປັນຫຍັງຄືໄມ້ຕອກມີ ຂ້ອຍວ່າຕອນນະ ໄມ້ມີ ຫຼືວ່າບໍ່ມີນີ້ ຂ້ອຍຊິຊື້ໃຫ້. ເປັນຫຍັງຂ້ອຍບອກແນະນຳວ່າໃຫ້ເຮັດຄອກໄກ່ນະ ພໍດີ 10 ເທື່ອພີ່ນ້ອງເອີຍເນາະ ຄັນບໍ່ກົວ ຂ້ອຍວ່າໃຫ້ໄປເຮັດຄອກໄກ່ນະ ຢູ່ບ່ອນກໍໄຜ່ຫັ້ນ ກໍໄຜ່ນ້ອຍໆ ອັນລຸ່ມຖຽງລົງໄປໜ້ອຍໜຶ່ງນະ. ແຕ່ຜົວລາວກໍຕອບວ່າ ກັບບ່າວນາວນະ ຕອບວ່າຢ້ານຄົນລັກ ຢູ່ໄກຖຽງຢ້ານຄົນລັກ ນອນກັບໄກ່ກໍໄດ້ ບໍ່ເປັນຫຍັງລາວວ່າ. ຂ້ອຍເບິດໄດ້ ຂ້ອຍບໍ່ຈັກຄວາມຊິເວົ້າແຫຼະ ນອນກັບໄກ່ ບໍ່ຈັກໄຮ່ບໍ່ຈັກຫຍັງໄດ໋ພີ່ນ້ອງເອີຍເນາະ ນອນກັບໄກ່ວ່າຊັ້ນ. ກໍເລີຍວ່າ ເອົາ ໂອເຄ ວ່າແລ້ວແຕ່ວ່າ ຄືຊ່ວງທ້າຍຫັ້ນນະ ທີ່ຈິງ ໂອ້ຍ ລະບົບການກະເສດເນາະ ເຮົາເຮັດຄອກສ່ຳໃດສ່ຳໜຶ່ງ ແລ້ວກະຍ້າຍໄກ່ໄປຢູ່ຫັ້ນ ລ້ຽງເປັດລ້ຽງໄກ່ ປູກຜັກ ພ້ອມນະ. ທີແລກນະ ຜູ້ໃຫຍ່ກໍພ້ອມຊິຊັບພອດ ແຕ່ວ່າຄືວ່າແຫຼະ ມັນເພ ແມ່ນຫຍັງມັນກໍເພໄປເບິດ. ແຕ່ກະເບິ່ງໃຫ້ເພິ່ນປ່ຽນແປງຕົວເອງໃຫ້ດຸໃຫ້ໝັ່ນພຸ້ນແຫຼະພີ່ນ້ອງເອີຍເນາະ. ບາງທີເຖິງວ່າເຮົາຊິບໍ່ໄດ້ຖ່າຍຊ່ວຍເຫຼືອກະ ລາວກະ ເຂົາຊິເອົາໂຕລອດຢູ່ດອກເນາະ ສັນຊາດຕະຍານຂອງມະນຸດຂອງຄົນເນາະ ເຂົາຊິບໍ່ປະໃຫ້ຕົວເອງບໍ່ມີຫຍັງກິນຈົນເບິດແຮງຫັ້ນນະພີ່ນ້ອງ. ສັນຊາດຕະຍານຂອງຄົນ ດຽວເຂົາຊິເອົາຕົວລອດເອງໄດ້ດອກເນາະ. ໂອເຄ ປະມານນີ້ເດີພີ່ນ້ອງເດີເນາະ. ຄລິບນີ້ກະຖືວ່າ ຄິດວ່າເພິ່ນມີອີ່ຫຍັງພີ່ນ້ອງເອີຍເນາະ ໄປຫາຢູ່ເຮືອນເນາະ ກໍເລີຍ ກໍຄືເກົ່າຫັ້ນແຫຼະ ເພິ່ນຢາກໃຫ້ຖ່າຍເພິ່ນເນາະ. ຂ້ອຍກໍຢືນຢັນຄຳເກົ່າວ່າຂ້ອຍຊິຖ່າຍແຕ່ຄົນທີ່ຕ້ອງດຸໝັ່ນເນາະ ເຮັດວຽກເຮັດງານ ທຳມາຫາກິນເນາະ. ຄັນວ່າບໍ່ໄດ້ຄ້ານ ແຕ່ເວລາເຮັດວຽກແລ້ວເຮັດບໍ່ໄດ້ ຕອນນີ້ຍອມເດີພີ່ນ້ອງ ຖ່າຍບໍ່ໄດ້ອີ່ຫຼີ. ໂອເຄພີ່ນ້ອງ ສຳລັບຄລິບນີ້ກະຊິຂໍຈົບພຽງສ່ຳນີ້ພີ່ນ້ອງເອີຍເນາະ. ຊິຂໍຕົວລາໄປກ່ອນພີ່ນ້ອງ ສະບາຍດີເດີພີ່ນ້ອງເນາະ.